ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນທຸກຄົນ. ມື້ນີ້ສີດຢາຢູ່ສວນທີສອງເດີພີ່ນ້ອງເດີ ສວນໝ່ອງຢູ່ເປັນຫຼັກໆ ຢູ່ສວນທີສອງ ສີດຢາພົ່ນຢາພີ່ນ້ອງເອີຍ ສວນທີສອງໝ່ອງຢູ່ເປັນຫຼັກໆ. ຈັບກ້ອງກໍຊິຕີງແດ່ຈັກໜ້ອຍພີ່ນ້ອງເອີຍ ເພາະວ່າລາກສາຍໄປນຳ ເປັນໝູ່ກ້ອງໄປນຳເດີພີ່ນ້ອງເດີ. ແຕ່ລະມື້ແຕ່ລະວັນກໍຊິຢູ່ກັບນ້ຳພືດນ້ຳຢາຢູ່ຊີ້ເດີພີ່ນ້ອງເອີຍ. ສີດສວນນັ້ນແລ້ວມາສີດສວນນີ້ ອັນນີ້ສວນໝ່ອງຢູ່ເປັນຫຼັກໆພີ່ນ້ອງ. ສີດຊ່ວຍແດ່ຈັກໜ້ອຍ ມື້ນີ້ໄປສົ່ງລູກເຂົ້າໂຮງຮ່ຳໂຮງຮຽນແລ້ວ ຈຶ່ງໄດ້ມາສີດພີ່ນ້ອງ. ດອກກໍມີຄືກັນ ອັນນີ້ກໍໄດ້ພໍຕົ້ນພີ່ນ້ອງເອີຍ ແຕ່ບໍ່ເຖິງວ່າຫຼາຍ. ດຽວຊິໄປໃຫ້ເບິ່ງດອກ. ສ່ວນນີ້ບໍ່ຢາກງາມປານໃດເດີພີ່ນ້ອງເດີ ດອກກໍຊິຢູ່ປະມານນີ້. ຕົ້ນຢາກນ້ອຍພີ່ນ້ອງ ບໍ່ຢາກງາມປານໃດນະ ເຫັນບໍ່? ສ່ວນນີ້ບໍ່ຢາກງາມປານໃດພີ່ນ້ອງເອີຍ. ສ່ວນໝ່ອງຢູ່ເປັນຫຼັກໆ ສ່ວນທີສອງພີ່ນ້ອງ ແຕ່ວ່າບໍ່ຢາກງາມປານໃດ ງາມເປັນບາງໂຊນ ແຕ່ດອກນະງາມເບິດພີ່ນ້ອງ ດອກນະຄືກັນເບິດນີ້ ເຫັນບໍ່? ອອກຢາກງາມເບິດ ເພາະວ່າໃສ່ຢາຕົວດຽວກັນພີ່ນ້ອງ ສາມແປງສີ່ແປງກໍໃສ່ຢາຕົວດຽວກັນເບິດ. ບໍ່ງາມປານໃດ ບໍ່ງາມປານໃດ. ເມື່ອຍພີ່ນ້ອງເອີຍ ບໍ່ແມ່ນບໍ່ເມື່ອຍໃດ ມື້ໃດກໍ ຊ່ວງນີ້ບໍ່ຄ່ອຍວ່າງປານໃດເດີພີ່ນ້ອງເດີ. ຊ່ວງນີ້ຕີດອກໄປກິ່ງ ສີດຢາແລ້ວນີ້ ກັບເມືອແລ້ວກໍອາບນ້ຳກິນເຂົ້າກໍໄປຕໍ່ອີກແລ້ວພີ່ນ້ອງ. ຕີດອກບາດທີນີ້ ຕີດອກໄປກິ່ງພີ່ນ້ອງເອີຍ. ກໍເປັນລູກແລ້ວກໍມີເດ້ພີ່ນ້ອງ ເກີດກ່ອນນະ ອອກກ່ອນເປັນລູກແລ້ວກໍມີ. ເຮັດລຽນຍາກປີນີ້ພີ່ນ້ອງເອີຍ ທຳງານສວນລຽນກໍໄດ້ເຮັດຍາກ ດອກມາຍາກ ມາບໍ່ເທົ່າກັນ ຫຼືວ່າມາບໍ່ສ່ຳກັນເນາະ. ຖ້າມາພ້ອມກັນນະ ໂອ້ຍ ໄດ້ຂາຍແລ້ວບໍ່ປານນີ້. ສ່ວນນາເລງຈົນຊິໄດ້ຂາຍແລ້ວ ລຸ້ນກ່ອນນະພີ່ນ້ອງເອີຍ. ອັນນີ້ນະ ນີ້ນະ ລຸ້ນຫຼັງເດ້ ອັນດອກອັນນີ້ນະ ລຸ້ນຫຼັງ ມາລຸ້ນຫຼັງ. ສວນບ່ອນໄປຮັບໃໝ່ນະ ອອກມາສອງລຸ້ນຄືກັນພີ່ນ້ອງເອີຍ. ໃຫ້ເບິ່ງສ່ຳນີ້ກ່ອນເດີພີ່ນ້ອງເດີ. ມື້ນີ້ເວົ້າບໍ່ຫຼາຍປານໃດເດີ ມື້ນີ້ຊິເມື່ອຍໆແດ່ ສ່ຳນີ້ກ່ອນພີ່ນ້ອງ.